ສະບາຍດີ ທາງດ່ວນລາວຈີນ ຕອນນີ້ກຳລັງຈະໄປວັງວຽງ ຫຼືວ່າກາສີເນາະ ເລີ່ມດ່ານຢູ່ໂພນໂຮງ. ນີ້ສະຖານີເກັບເງິນໂພນໂຮງເນາະ ກຳລັງຊິເຂົ້າເດີ່ນສະຖານີ. ກ່ອນອື່ນ ຫຼັງຈາກຮອດສະຖານີເກັບເງິນ ເຮົາຕ້ອງຜ່ອນຄວາມໄວ ຜ່ອນຄວາມໄວຂອງລົດແລ້ວມາເອົາປີ້ ຫຼືວ່າເອົາບັດ ນີ້ ຕົວນີ້ເນາະ ໂຊເຟີອຽງໆເຂົ້າໜ້ອຍໜຶ່ງ. ຈະເສຍເງິນຢູ່ທາງໜ້າ. ນີ້ເນາະ ຫຼັງຈາກໄດ້ບັດ ບັດນີ້ຈະເປັນປະມານນີ້ ເດີນທາງໄປບາດນີ້ ຊິຮອດວັງວຽງພຸ້ນລະ. ຈຸດໝາຍທີ່ຈະໄປນີ້ໄປກາສີ. ລ້ຽວຂວາໄປວັງວຽງ. ອອກສູ່ທາງດ່ວນ. ງາມແທ້ໆ ທາງດ່ວນ. ຄວາມໄວລົດປະເພດລົດເກັງ 100 ລົດເມ 80 ລົດບັນທຸກ 80 ມັນຈະມີຄວາມໄວຈຳກັດໃຫ້ຢູ່ເນາະ. ລົດຂະໜາດໃຫຍ່ຂັບແນບຊ້າຍ. ປົກກະຕິຈະແລ່ນ ເວລາແລ່ນເຂົ້ານີ້ຕ້ອງໄຕ້ຕາເຂົ້າເນາະ ເພາະວ່າທາງໃນບໍ່ມີໄຟ. ຄ່ອຍເຂົ້າໄປເນາະ ວ່າບໍ່ມີໄຟ ປະມານນີ້. ເຂົ້າມາແລ້ວມັນຈະມືດເນາະ ເພາະວ່າໄຟຟ້າຢູ່ນີ້ບໍ່ມີໄດ້ດົນເຕີບເນາະ ຖືກຂັດຂ້ອງ ເພິ່ນຍັງບໍ່ໄດ້ມາແປງເອົາໄຟໃສ່. ເມື່ອກ່ອນເຄີຍໃຊ້ມີໄຟເນາະ ຮຸ່ງໝົດ ແຕ່ວ່າຖືກຄົນບໍ່ຫວັງດີລັກໄປ ປະມານນີ້ເນາະ. ເພິ່ນຍັງບໍ່ໄດ້ມາປັບປຸງ. ຈະອອກມາແລ້ວ ຈະງາມຄືເກົ່າ. ນີ້ແມ່ນທາງດ່ວນລາວຈີນເນາະ ທາງໄປວັງວຽງ. ເພິ່ນຂຽນຢູ່ນີ້ຫ້າມຄົນຂັບລົດໃຊ້ໂທລະສັບເນາະ ເພາະວ່າເພື່ອກັນອຸບັດຕິເຫດ ຫຼືວ່າມັນຈະບໍ່ມີຄວາມແນ່ນອນເນາະ ເວລາເຮົາໃຊ້ໂທລະສັບ. ຫ້າມຖິ້ມຂີ້ເຫຍື້ອຊະຊາຍ ໂຕນີ້ເນາະ. ເມື່ອຍຫ້າມຂັບລົດ ຜູ້ໃດເມື່ອຍຫ້າມຂັບລົດເດີ. ເອົາເລີຍ ນີ້ ເມືອງຫີນເຫີບ 1 ກິໂລແມັດ. ໂອ້ ຖ້າໃຜຈະໄປຫີນເຫີບເນາະ ຈະເຂົ້າສະຖານີໂພນໂຮງ ຫຼືວ່າເຂົ້າສະຖານີຢູ່ນະຄອນຫຼວງ. ມາກາຍສະຖານີໂພນໂຮງມາເນາະ ກໍຖືວ່າເຂົ້ານີ້. ໄປກາສີຕ້ອງໄປວັງວຽງເລີຍ ຕ້ອງເຂົ້າວັງວຽງຢ່າງດຽວ. ຖືວ່າບ່ອນນີ້ກໍເປັນ ເພິ່ນປູກດອກໄມ້ງາມເນາະ ງາມຫຼາຍ. ມື້ນີ້ວັນເສົາ ບາງທີຄົນໄປຫຼິ້ນວັງວຽງຫຼາຍເດ້ມື້ນີ້ເນາະ. ຢູ່ເບິດ ໂຕນີ້ເນາະ ພາບທີ່ງາມທີ່ສຸດ. ໂອ້ ງາມຫຼາຍ. ເມືອງວັງວຽງ 1 ກິໂລແມັດ. ອີກ 1 ກິໂລແມັດຈະຮອດສະຖານີເກັບເງິນອີກ. ເມືອງວັງວຽງ 500 ກິໂລແມັດ. ຈະເລີ່ມເຂົ້າໂຄ້ງໜ້ອຍໜຶ່ງເນາະ ລະວັງເດີ ຜ່ອນຄວາມໄວລົງ. ຮອດສະຖານີເກັບເງິນບາດນີ້. ກາເຊຍເພິ່ນວ່າ 119,000 119,000. ອ້າວ ໄປຕໍ່ບາດນີ້ 119,000 ກີບເນາະ. ເຂົ້າສູ່ວັງວຽງບາດນີ້ເນາະ. ຈຸດໝາຍຈະໄປທີ່ເມືອງກາສີ. ແລ່ນຊື່ເລີຍເນາະ ຈະໄປກາສີນີ້ແລ່ນໄປຊື່ເລີຍ.